ສະບາຍດີ, ມື້ນີ້ກໍມາພົບກັບຄູນຳອີກແລ້ວເນາະ. ແລ້ວກໍສຳລັບມື້ນີ້ ຄູນຳຈະມາສອນວິຊາວິທະຍາສາດ ແລະ ສິ່ງແວດລ້ອມ ບົດທີ 13 ພະຍາດທີ່ມັກເກີດຂຶ້ນກັບສັດ. ແຕ່ວ່າກ່ອນທີ່ເຮົາຈະໄປຮຽນໃນບົດທີ 13 ນາຍຄູຢາກທວນຄືນບົດຮຽນເກົ່າຂອງເຮົາໜ້ອຍໜຶ່ງ, ກໍຄືບົດທີ 12 ຜ່ານມາ ແມ່ນເຮົາໄດ້ຮຽນກ່ຽວກັບຫຍັງ? ກັບສັດ, ລັກສະນະຂອງສັດທີ່ເກີດລູກເປັນໄຂ່ຕ່າງໆ ແມ່ນບໍ່? ກໍມີສັດຫຼາຍຊະນິດເລີຍທີ່ວ່າເກີດລູກເປັນໄຂ່ເນາະ, ແລ້ວກໍອັນນັ້ນຈະເປັນບົດຮຽນເກົ່າຂອງເຮົາ. ແລ້ວກໍສຳລັບບົດທີ 13 ນີ້ແມ່ນເຮົາກໍຍັງຈະໄດ້ຮຽນກ່ຽວກັບສັດຄືເກົ່າ, ແຕ່ວ່າເຮົາຈະໄປເຂົ້າລວມໆກ່ຽວກັບພະຍາດທີ່ເກີດຂຶ້ນກັບສັດ, ເຊິ່ງຈະເປັນແນວໃດນັ້ນ ເຮົາໄປເຂົ້າບົດຮຽນກັນເລີຍເນາະ. ຂໍ້ທີ 1 ພະຍາດທີ່ມັກເກີດຂຶ້ນກັບສັດຫຼາຍທີ່ສຸດ. ກ່ອນທີ່ເຮົາຈະໄປຮຽນກ່ຽວກັບພະຍາດທີ່ເກີດຂຶ້ນກັບສັດຫຼາຍທີ່ສຸດ, ນາຍຄູຢາກຖາມພວກຫຼານວ່າ ສັດປ່ວຍໄດ້ແນວໃດ? ເນາະ ມີໃຜເຄີຍເຫັນສັດປ່ວຍແດ່ບໍ່? ເນາະ ຫຼືວ່າພວກຫຼານສັງເກດເບິ່ງຮູບພາບກັບນາຍຄູທີ່ຢູ່ໃນໜ້າຈໍນີ້ເລີຍເນາະ. ຢູ່ໃນນີ້ຈະມີສັດຫຍັງແດ່? ມີໄກ່, ມີງົວ ແມ່ນບໍ່? ແລ້ວກໍມີໄກ່ທີ່ພວມເປັນພະຍາດ ແລ້ວກໍມີຕົວໝູ ແມ່ນບໍ່? ສັດປ່ວຍໄດ້ແນວໃດ? ເຊິ່ງຜ່ານມາເຮົາກໍເຄີຍພົບເຫັນມີຫຍັງແດ່? ມີສັດທີ່ແບບ ສັດປີກກໍຈະເປັນໄຂ້ຫວັດສັດປີກ ແມ່ນບໍ່? ແລ້ວມີໄກ່ເຫງົາ, ໝູກໍຄືກັນ ຈະເປັນອະຫິວາໝູ ຫຼືວ່າເປັນງົວບໍ ກໍຈະເປັນພະຍາດປາກເປື່ອຍລົງເລັບ ແມ່ນບໍ່? ເຊິ່ງເຮົາໄດ້ເຄີຍເຫັນຜ່ານມາເນາະ. ແລ້ວກໍເຮົາໄປເບິ່ງນຳກັນວ່າພະຍາດເຫຼົ່ານີ້ນີ້ມັນແມ່ນຫຍັງ? ທຸກຄົນອ່ານຕາມນາຍຄູເລີຍເນາະ. ພະຍາດແມ່ນຄວາມຜິດປົກກະຕິທີ່ເກີດຂຶ້ນໂດຍສິ່ງທີ່ມີຊີວິດ ເຊັ່ນ ແບັກທີເຣຍບາງຊະນິດ, ເຊື້ອໄວຣັສ ຫຼື ເຊື້ອລາເນາະ. ພະຍາດສາມາດກໍ່ໃຫ້ເກີດບັນຫາຢູ່ໃນຮ່າງກາຍ ຫຼື ການເຮັດວຽກຂອງລະບົບພາຍໃນຂອງສັດ. ສິ່ງທີ່ມີຊີວິດຫຼາຍຊະນິດອາໄສຢູ່ໃນ ແລະ ຢູ່ເທິງຮ່າງກາຍຂອງພວກເຮົາ. ໂດຍປົກກະຕິແລ້ວ ພວກມັນບໍ່ມີອັນຕະລາຍ ຫຼື ບໍ່ມີປະໂຫຍດ, ແຕ່ວ່າພາຍໃຕ້ເງື່ອນໄຂທີ່ແນ່ນອນ, ສິ່ງທີ່ມີຊີວິດບາງປະເພດກໍກໍ່ໃຫ້ເກີດພະຍາດ, ເຊິ່ງພະຍາດສາມາດກໍ່ໃຫ້ເກີດບັນຫາຢູ່ໃນຮ່າງກາຍ ຫຼື ການເຮັດວຽກຂອງລະບົບພາຍໃນຂອງສັດ. ພະຍາດຕ່າງໆສາມາດເກີດຂຶ້ນໄດ້ກັບນົກ, ປາ, ສັດປ່າ, ສັດລ້ຽງລູກໃນຟາມ, ສັດປີກ ແລະ ສັດລ້ຽງຢູ່ເຮືອນຂອງເຮົາເນາະ. ແມ່ນແລ້ວເນາະ. ນາຍຄູກໍເຊື່ອວ່າແຕ່ລະນ້ອງເນາະ ເຮົາກໍປາສະຈາກບໍ່ໄດ້ແທ້ໆເນາະ, ເຮົາກໍເຄີຍບໍ່ສະບາຍແມ່ນບໍ່? ບໍ່ວ່າຈະເປັນຫວັດບໍ, ເຈັບຫົວບໍ, ເຈັບທ້ອງບໍ ຫຼືວ່າເປັນຜື່ນຄັນແມ່ນຫຍັງຕ່າງໆ, ອັນນີ້ກໍເປັນພະຍາດທີ່ເກີດຂຶ້ນກັບຄົນເຮົາ. ແຕ່ວ່າສັດກໍຄືກັນເນາະ, ສັດກໍປາສະຈາກບໍ່ໄດ້, ສະນັ້ນສັດກໍມີພະຍາດຂອງຕົນເອງເນາະ, ແລ້ວກໍໃຫ້ພວກຫຼານຮຽນຮູ້ ແລ້ວກໍຊ່ວຍກັນປ້ອງກັນເດີ້. ອັນນີ້ຈະແມ່ນຄວາມໝາຍຂອງພະຍາດເນາະ. ຕໍ່ໄປ ສຳລັບຂໍ້ທີ 2 ນີ້ແມ່ນສ້າງໂປສເຕີພະຍາດໄຂ້ຫວັດສັດປີກເນາະ, ແລ້ວກໍຂໍ້ມູນໃນການສ້າງໂປສເຕີເນາະ ຈະມີຫົວຂໍ້, ມີຮູບຂະໜາດໃຫຍ່ຂອງສິ່ງທີ່ມີຊີວິດທີ່ຕິດພະຍາດໄຂ້ຫວັດສັດປີກ, ສາເຫດຂອງພະຍາດນັ້ນ, ແບັກທີເຣຍ, ເຊື້ອລາ, ເຊື້ອໄວຣັສ, ຮູບແຕ້ມຊີ້ເສັ້ນທາງຂອງການສົ່ງຕໍ່ພະຍາດ, ມີປະໂຫຍກຄຳເວົ້າກ່ຽວກັບເສັ້ນທາງຂອງການສົ່ງຕໍ່ພະຍາດເນາະ. ຢູ່ໃນນີ້ເນາະ, ອັນນີ້ນາຍຄູນຳຈະໃຫ້ເປັນບົດຝຶກຫັດເພື່ອເອົາຄະແນນເນາະ. ຢູ່ໃນນີ້ນາຍຄູຈະອະທິບາຍກ່ຽວກັບໂປສເຕີໜ້ອຍໜຶ່ງ. ຢູ່ໃນນີ້ໃຫ້ພວກຫຼານໃສ່ຮູບຂອງສັດທີ່ພວກຫຼານຈະອະທິບາຍເລີຍ. ຍົກຕົວຢ່າງ ພວກຫຼານຈະອະທິບາຍພະຍາດຂອງໄກ່, ພວກຫຼານກໍແຕ້ມຮູບໄກ່ໃສ່ ຫຼືວ່ານົກບໍເນາະ. ຢູ່ໃນເຂົາເຈົ້າເຈາະຈົງແມ່ນສັດທີ່ຕິດພະຍາດໄຂ້ຫວັດສັດປີກເນາະ, ແຕ້ມຮູບໃຫຍ່ໆນີ້ເລີຍ. ຫຼັງຈາກນັ້ນໃຫ້ພວກຫຼານມາຂຽນການຕິດຕໍ່ຂອງພະຍາດເນາະ, ຈະມີຢູ່ສີ່ເສັ້ນທາງແມ່ນບໍ່? ແລ້ວກໍຖ້າວ່າພວກຫຼານຍັງບໍ່ເຂົ້າໃຈເຮັດປານໃດເທື່ອ ກໍເອົາໄວ້ນີ້ກ່ອນເນາະ, ເຮົາໄປເບິ່ງຮຽນຂໍ້ຕໍ່ໄປກ່ອນກໍໄດ້, ແລ້ວກໍຈັກໜ້ອຍຈຶ່ງເຮັດເນາະ. ເຊິ່ງຂໍ້ຕໍ່ໄປຈະແມ່ນ ເຮົາຈະມາຮຽນຮູ້ກ່ຽວກັບພະຍາດໄຂ້ຫວັດສັດປີກເນາະ. ບາງເທື່ອແຕ່ລະນ້ອງກໍອາດຈະເຄີຍໄດ້ຍິນວ່າ ໂອ້ ພະຍາດໄຂ້ຫວັດສັດປີກນີ້ມັນແມ່ນຫຍັງນໍເນາະ. ເຊິ່ງຄວາມໝາຍຂອງມັນກໍແມ່ນ ພະຍາດໄຂ້ຫວັດ ຂໍໂທດ, ພະຍາດໄຂ້ຫວັດສັດປີກແມ່ນພະຍາດທີ່ເກີດຂຶ້ນກັບນົກ ໂດຍເຊື້ອໄວຣັສຊະນິດໜຶ່ງສາມາດແຜ່ກະຈາຍໃນຈຳພວກກຸ່ມສັດປີກ, ທັງສັດປີກທີ່ຄົນລ້ຽງ ແລະ ທີ່ເປັນສັດປ່າ. ອາການຂອງສັດປີກຈະແຕກຕ່າງກັນໄປຕາມປະເພດຂອງສັດປີກ, ແຕ່ສາມາດມີການຄ້າຍຄືກັນ ເຊັ່ນ ຈະມີຖອກທ້ອງເນາະ, ຫາຍໃຈຍາກ, ໜ້າບວມກ່ຳຊ້ຳ ແລະ ຕາຍ. ສັດປີກທີ່ປ່ວຍຈະມີເຊື້ອໄວຣັສຕິດຢູ່ຕາມຂົນ, ນ້ຳມູກ, ນ້ຳລາຍ ແລະ ອາຈົມ. ພະຍາດຈະມີຢູ່ໂດຍທົ່ວໄປໃນເປັດ, ໄກ່ເກືອບທັງໝົດ ແລະ ສາມາດສົ່ງຕໍ່ໂດຍກົງຜ່ານອາຈົມ ແລະ ນ້ຳລາຍ ຫຼື ສາມາດແຜ່ກະຈາຍໂດຍວັດຖຸສິ່ງຂອງ ຂອງສິ່ງທີ່ປົນເປື້ອນຕິດມານຳ ເຊັ່ນ ຈະແມ່ນເກີບ, ດິນ, ເຄື່ອງນຸ່ງ ແລະ ຈາກການກິນເປັດກິນໄກ່ທີ່ຕິດພະຍາດເນາະ. ໂອ້ ເປັນຕາຢ້ານເນາະ ພະຍາດໄຂ້ຫວັດສັດປີກ. ສະນັ້ນທຸກຄົນຮູ້ຄວາມໝາຍແລ້ວກໍໃຫ້ລະມັດລະວັງຕົວເດີເນາະ. ໂດຍສະເພາະແມ່ນດຽວນີ້ໃກ້ຈະຮອດລະດູໜາວແລ້ວແມ່ນບໍ່? ສັດມັກລົ້ມປ່ວຍຫຼາຍເນາະ. ໃຫ້ທຸກຄົນ ຖ້າວ່າມີສັດລ້ຽງຢູ່ເຮືອນ ຫຼືວ່າໄປຊື້ອາຫານການກິນທີ່ວ່າເປັນສັດປີກ ກໍໃຫ້ລະມັດລະວັງເດີເນາະ. ແລ້ວກໍຕໍ່ໄປເຮົາຈະມາຮຽນຮູ້ກ່ຽວກັບການແຜ່ເຊື້ອ ແລະ ວິທີປ້ອງກັນພະຍາດເນາະ. ຢູ່ໃນນີ້ເນາະ ເຂົາເຈົ້າຈະຍົກຕົວຢ່າງໃຫ້ເຮົາແມ່ນຢູ່ໃນຟາມເນາະ. ນີ້ ພະຍາດນີ້ເຂົ້າໄປໃນຟາມໄດ້ແນວໃດເນາະ? ເປັນຕົ້ນກໍຄືຈາກສັດແມ່ນບໍ່? ແລ້ວກໍສານອັນຕະລາຍເນາະ, ຄົນທີ່ເຂົ້າມາ ອັນນີ້ປາສະຈາກບໍ່ໄດ້ແມ່ນບໍ່? ແລ້ວກໍເຄື່ອງມືຈະມີຫຍັງ? ຍົກຕົວຢ່າງ ເຄື່ອງລີດນົມຂອງສັດທີ່ລ້ຽງລູກດ້ວຍນ້ຳນົມບໍ່ເນາະ? ຍົກຕົວຢ່າງຈະແມ່ນງົວ ແມ່ນຫຍັງ ແມ່ນແກະບໍ່ ແມ່ນແພະບໍ່ເນາະ ທີ່ເຂົາເຈົ້າມັກເອົານົມຂອງມັນຫັ້ນນະ. ແລ້ວກໍຈະມີອຸປະກອນທາງການກະເສດເນາະ, ແລ້ວກໍຈະມີສັດປ່າ ກໍຄືນົກບາງຊະນິດທີ່ວ່າບິນໄປມາຢູ່ຕາມຕົ້ນໄມ້ເນາະ ຫຼືວ່າສະພາບແວດລ້ອມເນາະ. ແລ້ວກໍຖ້າວ່າມີພະຍາດແລ້ວເຂົ້າມາໃນຟາມ ບາງກໍລະນີກໍຈະຜ່ານທາງນີ້ໄດ້ເນາະ ເຊັ່ນ ມີເຄື່ອງມື ແລ້ວກໍສະພາບແວດລ້ອມ. ເປັນແນວໃດຈຶ່ງເວົ້າວ່າສະພາບແວດລ້ອມ? ຍົກຕົວຢ່າງນົກ ໜູເນາະ ມັນຈະໄປ ນົກນີ້ຈະໄປແບບວ່າບໍ່ມີຈຸດໝາຍປາຍທາງແມ່ນບໍ່? ບ່ອນໃດທີ່ແບບເອື້ອອຳນວຍ ບໍ່ວ່າຈະແມ່ນຕົ້ນໄມ້ບໍ່ ຫຼືວ່າຕົ້ນໄມ້ທີ່ມີໝາກບໍ່ ຫຼືວ່າຕັກກະແຕນທີ່ຢູ່ຕາມຫຍ້າບໍ່ ນົກກໍຈະໄປຕະຫຼອດ. ສະນັ້ນ ອັນນີ້ກໍສາມາດເປັນຕົວທີ່ນຳພາພະຍາດຈາກບ່ອນນີ້ໄປສູ່ບ່ອນອື່ນກໍໄດ້ເນາະ ພວກຫຼານເນາະ. ອັນນີ້ຈະເປັນການແຜ່ເຊື້ອ ແລ້ວກໍວິທີປ້ອງກັນພະຍາດຂອງສັດ. ເຮົາຈະໄປເບິ່ງວິທີປ້ອງກັນເນາະ. ສຳລັບສາເຫດກ່ອນ, ສາເຫດທີ່ພາໃຫ້ເກີດພະຍາດໃນສັດ ມີຄື ແບັກທີເຣຍ, ເຊື້ອໄວຣັສ, ພະຍາດກາຟາກ, ເຊື້ອລາ, ອາຫານບູດເນົ່າ, ສານເຄມີທີ່ເປັນພິດ ແລະ ສາເຫດອື່ນໆທີ່ບໍ່ຮູ້ເນາະ. ພະຍາດທີ່ເກີດຂຶ້ນກັບສັດສາມາດລະບາດໄດ້ຫ້າເສັ້ນທາງຫຼັກ ຄື ຈະມີການທີ່ເຮົາໄປສຳຜັດກັບສັດໂດຍກົງເລີຍເນາະ ຫຼືວ່າການສູດດົມເອົາອະນຸພາກນ້ອຍໆທີ່ລອຍຢູ່ໃນອາກາດເນາະ ໂດຍຜ່ານທາງອາຫານ ແລະ ເຄື່ອງດື່ມ, ການສົ່ງຜ່ານທາງອ້ອມໂດຍອຸປະກອນ ເກີບທີ່ໃສ່, ພາຫະນະຕ່າງໆ ຫຼື ພະຍາດກາຟາກຂອງສັດ ເຊັ່ນ ມີຫຍັງ? ມີເຫັບ, ມີໝັດ, ມີຍຸງ. ແລ້ວກໍການສົ່ງຕໍ່ພະຍາດຈະເກີດຂຶ້ນເມື່ອທາດໃດໜຶ່ງ ເຊັ່ນ ດິນ, ນ້ຳ, ອາກາດ ຫຼື ສິ່ງມີຊີວິດອື່ນ ໄດ້ນຳພາພະຍາດຕິດຕໍ່ມາສູ່ສັດໂຕໃໝ່ເນາະ. ເຊິ່ງພະຍາດສັດບາງຊະນິດມີການຕິດຕໍ່ໄດ້ສູງ, ເຊິ່ງໝາຍຄວາມວ່າພວກມັນສາມາດຕິດຕໍ່ໄດ້ຈາກສັດໂຕໜຶ່ງໄປຫາອີກສັດໂຕໜຶ່ງ ຄືນາຍຄູໄດ້ເວົ້າໄປເມື່ອກີ້ນັ້ນເນາະ ໂດຍໄວເລີຍເນາະ ໄດ້ໄວເລີຍ. ແລ້ວກໍເຊິ່ງພະຍາດບາງຊະນິດກໍບໍ່ສາມາດຕິດຕໍ່ໄດ້ ແລະ ກໍບໍ່ມີການລະບາດເນາະ. ໝາຍຄວາມວ່າສັດບາງຊະນິດອາດຈະເປັນກ່ຽວກັບສຸຂະພາບຂອງສັດກໍເປັນໄດ້ເນາະ, ສັດບາງຊະນິດກໍຕິດຕໍ່ໄດ້ໄວ, ແຕ່ວ່າສຳລັບສັດບາງຊະນິດກໍບໍ່ມີການລະບາດກໍໄດ້ເນາະ. ແລ້ວກໍຢູ່ໃນນີ້ ພະຍາດກາຟາກສັດລວມມີຫຍັງ? ມີແມ່ທ້ອງເນາະ, ມີຍຸງ ເພາະວ່າຍຸງເວລາມັນດູດເລືອດແມ່ນບໍ່? ຍົກຕົວຢ່າງໄປດູດເລືອດຂອງໂຕສັດທີ່ມີພະຍາດ ແລ້ວກໍໄປດູດຂອງສັດອີກໂຕໜຶ່ງ ກໍສາມາດເປັນການສົ່ງຕໍ່ພະຍາດໃຫ້ກັບສັດໂຕອື່ນໄດ້ເນາະ. ໝັດ ມີເຫົາ, ມີເຫັບ ແລະ ມີໄຮ້. ພວກມັນສາມາດອາໄສຢູ່ໃນຮ່າງກາຍຂອງສັດໄດ້. ການຕິດເຊື້ອພາຍໃນ ຫຼື ຢູ່ເທິງຜິວໜັງ ເຊິ່ງຈະຢູ່ໃສເນາະ? ເຊິ່ງຈະຢູ່ເທິງ ຫຼື ພາຍໃນຂອງສິ່ງທີ່ມີຊີວິດໃດໜຶ່ງທີ່ຖືກຍຶດເກາະ, ດູດເອົາອາຫານຈາກສັດທີ່ມັນຍຶດເກາະນັ້ນເນາະ. ໝາຍຄວາມວ່າ ສັດເຫຼົ່ານີ້ກໍເປັນຕົວທີ່ວ່າແຜ່ພະຍາດທີ່ມັກເກີດຂຶ້ນກັບສັດນີ້ເນາະ. ຕໍ່ໄປ ວັນນີ້ເຮົາຈະມາເບິ່ງວິທີປ້ອງກັນ. ສຳລັບຂໍ້ທີ 4 ວິທີປ້ອງກັນ ແລະ ຄວບຄຸມການລະບາດຂອງສັດ. ຂໍ້ມູນການສ້າງໂປສເຕີເນາະ, ຢູ່ໃນນີ້ພວກຫຼານຈະໄດ້ສ້າງກ່ຽວກັບໂປສເຕີຂອງສັດທີ່ຕິດພະຍາດອະຫິວາໝູເນາະ. ຢູ່ໃນນີ້ກໍຈະມີຫົວຂໍ້ ຮູບຂະໜາດໃຫຍ່ຂອງສິ່ງທີ່ມີຊີວິດເນາະ ຕິດພະຍາດອະຫິວາໝູ, ສາເຫດຂອງພະຍາດນັ້ນເນາະ ມັນຈະມີຫຍັງ? ມີແບັກທີເຣຍ, ມີເຊື້ອລາ ແລ້ວກໍມີເຊື້ອໄວຣັສເນາະ, ແລ້ວກໍມີປະໂຫຍກຄຳເວົ້າໃດໜຶ່ງທີ່ອະທິບາຍແຕ່ລະເສັ້ນທາງທີ່ພະຍາດສາມາດສົ່ງຕໍ່ໄດ້ ແລະ ການປະຕິບັດທີ່ສາມາດປ້ອງກັນພະຍາດລະບາດເນາະ. ໝາຍຄວາມວ່າໃຫ້ພວກຫຼານແຕ້ມສັດທີ່ຕິດພະຍາດໃສ່ຢູ່ໃນໂປສເຕີນີ້ເນາະ. ຫຼັງຈາກນັ້ນໃຫ້ພວກຫຼານອະທິບາຍສາເຫດຂອງມັນກໍຄື ການຕິດຕໍ່ພະຍາດ ແລະ ວິທີປ້ອງກັນ ກໍຄືສີ່ທາງເນາະ, ກໍຄືພວກຫຼານອາດຈະໃສ່ວ່າແບັກທີເຣຍ ແລ້ວມັນແມ່ນຫຍັງ? ແບັກທີເຣຍນີ້ມາຈາກໃສ? ແລ້ວກໍວິທີປ້ອງກັນເຮັດແນວໃດ? ແລ້ວກໍໂຕຕໍ່ໄປກໍຄືກັນ ອາດຈະຕິດຈາກເຊື້ອລາບໍ? ເຊື້ອລານີ້ມາຈາກໃສ? ກໍຄືເຮົາໄດ້ຮຽນຮູ້ເມື່ອກີ້ແມ່ນບໍ່? ຜ່ານຄົນບໍ? ຜ່ານສັດບໍ? ດ້ວຍກັນບໍ? ຜ່ານກາຟາກບໍ? ແລ້ວກໍເຄື່ອງມື ອຸປະກອນຕ່າງໆ ພວກຫຼານກໍສາມາດເອົາມາໃສ່ຢູ່ໃນໂປສເຕີຂອງຕົນເອງໄດ້. ແຕ່ວ່າທີ່ສຳຄັນ ພວກຫຼານຢ່າລືມໃສ່ວິທີປ້ອງກັນພ້ອມເນາະ. ແລ້ວກໍອັນນີ້ແມ່ນນາຍຄູກໍຈະຝາກເປັນບົດຝຶກຫັດໃຫ້ພວກຫຼານເຮັດເອົາຄະແນນເດີເນາະ. ແລ້ວກໍຢູ່ໃນນີ້ ພວກຫຼານ ນາຍຄູຢາກອະທິບາຍກ່ຽວກັບພະຍາດອະຫິວາໝູເນາະ ວ່າມັນແມ່ນຫຍັງເນາະ. ພະຍາດອະຫິວາໝູເປັນພະຍາດທີ່ຕິດຕໍ່ຂອງໝູທີ່ລ້ຽງຢູ່ບ້ານ ແລະ ໝູທີ່ອາໄສຢູ່ປ່າ ທີ່ເກີດຈາກເຊື້ອໄວຣັສ. ຮູບແບບການຂົນສົ່ງຕໍ່ພະຍາດໂດຍທົ່ວໄປ ແມ່ນການຜ່ານການຕິດຕໍ່ໂດຍກົງ ລະຫວ່າງໝູທີ່ຕິດເຊື້ອໄວຣັສ ແລະ ໝູທີ່ແຂງແຮງ, ເຊິ່ງພະຍາດຈະສົ່ງຕໍ່ຈາກໝູທີ່ຕິດພະຍາດຢູ່ແລ້ວໂດຍຄົນເຮົາ, ລວມທັງລົດທີ່ຂົນສົ່ງໝູຈາກບ່ອນໜຶ່ງໄປຫາອີກບ່ອນໜຶ່ງ, ຈາກພໍ່ຄ້າແມ່ຄ້າຜູ້ທີ່ເຂົ້າອອກຟາມໝູ ແລະ ຜູ້ດູແລຟາມໝູ. ເຊື້ອໄວຣັສອາດມີຢູ່ໃນອາຫານເສດເຫຼືອທີ່ເອົາມາເປັນອາຫານໝູເນາະ. ອັນນີ້ຈະເປັນພະຍາດອະຫິວາໝູເນາະທຸກຄົນເນາະ. ອໍ ແທ້ໆ ເວລາພວກຫຼານໄດ້ຮຽນຮູ້ແລ້ວກໍອັນຕະລາຍແມ່ນບໍ່? ບໍ່ວ່າຈະເປັນໝູທີ່ລ້ຽງຢູ່ບ້ານບໍ ອາໄສຢູ່ໃນປ່າບໍ ແລ້ວກໍການຕິດຕໍ່ຂອງມັນກໍມີຫຼາຍຢ່າງແມ່ນບໍ່? ບໍ່ວ່າຈະເປັນການຂົນສົ່ງຕາມລົດ ເຊິ່ງເຮົາກໍມັກເຫັນເລື້ອຍໆ ລົດທີ່ວ່າຕ່າງໝູຈາກຟາມໄປສູ່ແມ່ຄ້າຢູ່ຕາມທ້ອງຕະຫຼາດເນາະ. ແຕ່ວ່າບາງເທື່ອເຮົາກໍປາສະຈາກບໍ່ໄດ້, ແຕ່ວ່າສິ່ງທີ່ເຮົາເຮັດໄດ້ແມ່ນຫຍັງ? ເຮົາຕ້ອງມີສະຕິ, ເຮົາຕ້ອງມີຄວາມຮູ້ ແລ້ວກໍຕ້ອງມີການປ້ອງກັນຕົວເອງແມ່ນບໍ່? ເວລາທີ່ໄປຊື້ອາຫານ ເຮົາກໍຈະຕ້ອງເລືອກເບິ່ງທີ່ມັນປອດໄພເນາະ, ກໍຄືວິທີການເລືອກອາຫານ ກໍພະຍາຍາມເລືອກອາຫານທີ່ເປັນອາຫານສົດແມ່ນບໍ່? ອັນນີ້ກໍໃຫ້ມີສະຕິຕື່ມໃນການບໍລິໂພກ ຫຼືວ່າການດຳລົງຊີວິດຂອງພວກຫຼານເນາະ ເພື່ອປ້ອງກັນຕົວເອງ. ເພາະວ່າຖ້າວ່າພະຍາດເຫຼົ່ານີ້ມາສູ່ຮ່າງກາຍຂອງຄົນເຮົາແທ້ໆ ກໍອັນຕະລາຍຫຼາຍແມ່ນບໍ່? ແລ້ວກໍສຳລັບບົດຮຽນຂອງເຮົາກໍໝົດພຽງເທົ່ານີ້ເດີ ແລ້ວກໍຢ່າລືມໃຫ້ພວກຫຼານໄປສ້າງໂປສເຕີກ່ຽວກັບຂໍ້ທີ 2 ເນາະ ກໍຄືໂປສເຕີກ່ຽວກັບພະຍາດໄຂ້ຫວັດສັດປີກເນາະ ແລ້ວກໍຢູ່ໃນຂໍ້ທີ 3 ກໍຄືແມ່ນຫຍັງ? ການສ້າງໂປສເຕີພະຍາດແມ່ນຫຍັງເກາະ ອະຫິວາໝູແມ່ນບໍ່? ນາຍຄູໄປເວົ້າຫຼາຍແລ້ວກໍສັບສົນໜ້ອຍໜຶ່ງເນາະ ຂໍໂທດຫຼາຍໆ. ແຕ່ວ່ານາຍຄູເຊື່ອວ່າທຸກຄົນຫຼັງຈາກທີ່ໄດ້ຟັງວິດີໂອແລ້ວ ແລ້ວກໍການສຶກສາຢູ່ຕາມປຶ້ມຕຳລາແບບຮຽນ ແລ້ວກໍຂໍ້ມູນທີ່ນາຍຄູຈະສົ່ງໃຫ້ຢູ່ໃນກຸ່ມ ແນ່ນອນພວກຫຼານຕ້ອງເຮັດໄດ້ແນ່ນອນ. ສູ້ໆເດີ ຂອບໃຈ ບາຍບາຍ.